ໂອເຄ ສະບາຍດີທຸກຄົນເນາະ. ສຳລັບຄລິບນີ້ຈະເປັນວິທີການລາຍງານຍອດສັ່ງຈອງເນາະ, ວິທີການລາຍງານຍອດສັ່ງຈອງໃນລະບົບ Oppo ເນາະ. ສຳລັບໃຜທີ່ມີຍອດສັ່ງຈອງ Reno 14 ແມ່ນໃຫ້ລາຍງານເຂົ້າໃນລະບົບເນາະ. ອັນດັບແລກກໍຄືໃຫ້ເຂົ້າລະຫັດເຮົາເອງເລີຍເນາະ, ເຂົ້າໄປທີ່ລະຫັດເຮົາເອງ. ປະມານນີ້ເນາະ. ຫຼັງຈາກທີ່ເຮົາເຂົ້າມາແລ້ວເນາະ, ຫຼັງຈາກທີ່ເຮົາເຂົ້າມາ ເຮົາຈະເຫັນໜ້າຕາແມ່ນປະມານນີ້ເນາະ. ໂອເຄເນາະ, ປ່ຽນເປັນພາສາອັງກິດເນາະ. ຫຼັງຈາກເຮົາເຂົ້າມາໜ້າຕາແບບນີ້ ໃຫ້ເຮົາເຂົ້າມາທີ່ Trimming ເນາະ, ນີ້ Trimming ບ່ອນນີ້ເນາະ. ແລ້ວເຮົາຈະເຫັນເມນູດ້ານລຸ່ມເນາະ ຂຽນວ່າລາຍງານຍອດສັ່ງຈອງກັບລາຍການສັ່ງຈອງ. ໃຫ້ເຮົາມາກົດບ່ອນລາຍງານຍອດສັ່ງຈອງຕົວນີ້ເນາະ. ນີ້ ແລ້ວເຮົາຈະເຫັນຂໍ້ມູນເນາະ. ຖ້າວ່າເປັນພາສາໄທ ເຮົາກໍປ່ຽນພາສາເລີຍເນາະ, ເລີຍ. ນີ້ເນາະ ເຮົາຈະເຫັນຂໍ້ມູນຊື່ຂອງເຮົາ, ລະຫັດພະນັກງານເຮົາ ແລ້ວກໍວັນທີເນາະ. ອັນດັບແລກເຮົາເລືອກຮ້ານເນາະ, ມັນຂຶ້ນຮ້ານ, ຊື່ຮ້ານເຮົາມາ ແລ້ວກໍໃຫ້ເລືອກລຸ້ນເນາະ. ໃນກໍລະນີທີ່ເຂົາເພີ່ມໃສ່ເນາະ ມັນຈະມີຊື່ລຸ້ນຂຶ້ນມາ ໃຫ້ເຮົາເລືອກເອົາລຸ້ນ ແລ້ວກໍເລືອກສີ ມັນຈະມີສີໃຫ້ເຮົາເລືອກເນາະ. ຍົກຕົວຢ່າງວ່າເປັນເລືອກລຸ້ນເປັນ Reno 14F 14 5G ຫຼືວ່າ 14 Pro ເນາະ. ຫຼັງຈາກນັ້ນເຮົາເລືອກເອົາປຶບ ຍົກຕົວຢ່າງວ່າເລືອກເປັນ 14F ເນາະ, ເຮົາກໍກົດເອົາ. ແລະ ຫຼັງຈາກນັ້ນໃຫ້ເລືອກສີ. ສຳລັບສີ ຍົກຕົວຢ່າງວ່າມີສີຟ້າ ສີຂຽວ ປະມານນີ້ເນາະ, ເຮົາກໍເລືອກເອົາສີນັ້ນທີ່ລູກຄ້າສັ່ງຈອງນຳເຮົາ. ແລ້ວກໍຕໍ່ມາລູກຄ້າໄດ້ຈ່າຍເງິນມັດຈຳບໍ່ ຫຼືບໍ່ໄດ້ຈ່າຍ, ເຮົາກໍກົດຕິກຕາມນີ້ເນາະ. ແລ້ວໃຫ້ໃສ່ຊື່ລູກຄ້າທີ່ມາສັ່ງຈອງ, ໃສ່ເບີໂທລະສັບ ແລ້ວກໍເລືອກເພດ, ເປັນເພດຍິງເພດຊາຍ ເຮົາກໍເລືອກ. ແລ້ວກໍຊ່ວງອາຍຸເນາະ, ເຮົາເບິ່ງລັກສະນະລູກຄ້າ ຖ້າວ່າໃນຊ່ວງອາຍຸ 30 ປາຍ ເຮົາກໍກົດປະມານນີ້ເນາະ. ຫຼັງຈາກນັ້ນໃຫ້ເຮົາກົດຢືນຢັນການສັ່ງຈອງເນາະ, ມັນກໍຈະສຳເລັດ. ຫຼັງຈາກເຮົາຢືນຢັນການສັ່ງຈອງແລ້ວ ເຮົາສາມາດມາກວດເບິ່ງຍອດຈອງຂອງເຮົາໄດ້ ກໍຄືເຂົ້າມາບ່ອນເກົ່າ Trimming ນີ້ ແລ້ວກໍລາຍການສັ່ງຈອງເນາະ, ລາຍການສັ່ງຈອງມັນຈະໂຊຂຶ້ນມາເນາະ. ຫຼືເຮົາສາມາດມາເລືອກເບິ່ງເຂດໄດ້ເນາະ, 43 ນີ້ ແລ້ວກະສົ່ງ, ມັນຈະໂຊລາຍການສັ່ງຈອງຂອງເຮົາຂຶ້ນມາວ່າເຮົາມີຍອດຈອງຈັກໜ່ວຍ. ສະນັ້ນ ຕົວນີ້ຈະເປັນວິທີລາຍງານຍອດສັ່ງຈອງ. ຖ້າວ່າຮ້ານໃດທີ່ມີຍອດສັ່ງຈອງແລ້ວເນາະ, ແມ່ນຢ່າລືມລາຍງານເຂົ້າລະບົບ.